ຊຳລະຄ່າພາສີທີ່ດິນທາງອອນລາຍຜ່ານລະບົບທະນາຄານຢູ່ມືຖືໄດ້ແລ້ວ ໃນແອັບພລິເຄຊັນ MOF Land Tax. ວັນທີ 23 ເມສາ 2026 ກົມສ່ວຍສາອາກອນ ກະຊວງການເງິນ ອອກແຈ້ງການເລື່ອງການລົງທະບຽນຕອນດິນເຂົ້າໃນລະບົບແອັບພລິເຄຊັນເທິງມືຖື ເພື່ອຊຳລະອາກອນທີ່ດິນ, ຄ່າພາສີທີ່ດິນ ຜ່ານລະບົບທະນາຄານແບບອອນລາຍ ເພື່ອເປັນການອຳນວຍຄວາມສະດວກໃນການຊຳລະອາກອນທີ່ດິນ, ຄ່າພາສີທີ່ດິນປະຈຳປີ 2026 ໃຫ້ແກ່ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ເປັນເຈົ້າຂອງສິດນຳໃຊ້ທີ່ດິນ, ຜູ້ນຳໃຊ້ ຫຼື ຄອບຄອງທີ່ດິນໃນຂອບເຂດທົ່ວປະເທດ. ກະຊວງການເງິນໄດ້ເພີ່ມຊ່ອງໃນການລົງທະບຽນຕອນດິນເຂົ້າໃນລະບົບແອັບພລິເຄຊັນເທິງມືຖື ທີ່ມີຊື່ວ່າ MOF Land Tax ເຊິ່ງມີລາຍລະອຽດຕາມຂັ້ນຕອນດັ່ງລຸ່ມນີ້. ໜຶ່ງ, ດາວໂຫຼດແອັບພລິເຄຊັນ MOF Land Tax ທັງລະບົບ Android ແລະ iOS ລົງໃນໂທລະສັບມືຖືຂອງທ່ານ. ສອງ, ລົງທະບຽນຜູ້ໃຊ້ງານເຂົ້າໃນລະບົບ ໂດຍການກົດປຸ່ມລົງທະບຽນ ພ້ອມທັງປ້ອນຂໍ້ມູນສ່ວນຕົວຂອງເຈົ້າຂອງໂທລະສັບ ເຊັ່ນ ເບີໂທລະສັບ, ຕັ້ງລະຫັດຜ່ານ ເພື່ອສະໝັກນຳໃຊ້ແອັບພລິເຄຊັນ MOF Land Tax. ສາມ, ລົງທະບຽນຕອນດິນເຂົ້າໃນລະບົບ ໂດຍຜູ້ນຳໃຊ້ລະບົບໜຶ່ງຢູເຊີ ສາມາດລົງທະບຽນໄດ້ຫຼາຍຕອນດິນຕາມສິດນຳໃຊ້ ຕາມລາຍລະອຽດຂອງຕອນດິນດັ່ງນີ້. ປ້ອນຂໍ້ມູນທີ່ຢູ່ຂອງຕອນດິນ, ບ້ານ, ເມືອງ, ແຂວງ, ປ້ອນຂໍ້ມູນພິກັດທີ່ຕັ້ງຕອນດິນເທິງແຜນທີ່, ປ້ອນຂໍ້ມູນເລກທີ່ແຜນທີ່ຕອນດິນ ແລະ ເລກທີ່ຕອນດິນ, ຖ່າຍຮູບໃບຕາດິນ ແລະ ເອກະສານຢັ້ງຢືນສິດນຳໃຊ້ທີ່ດິນໃຫ້ຊັດເຈນ, ຖ່າຍຮູບໃບເສຍອາກອນທີ່ດິນປະຈຳປີ, ໃບຮັບເງິນປີຫຼ້າສຸດ, ແລ້ວກົດປຸ່ມສົ່ງຄຳຮ້ອງ. ສີ່, ພາຍຫຼັງລົງທະບຽນຕອນດິນເຂົ້າໃນແອັບພລິເຄຊັນ MOF Land Tax, ເຈົ້າໜ້າທີ່ສ່ວຍສາອາກອນປະຈຳເມືອງທີ່ຕອນດິນຕັ້ງຢູ່ ຈະເປັນຜູ້ກວດກາຄວາມຖືກຕ້ອງຂອງຂໍ້ມູນ ແລະ ກົດຢືນຢັນຕອນດິນດັ່ງກ່າວເຂົ້າໃນລະບົບ, ຈຶ່ງຖືວ່າເປັນການລົງທະບຽນຕອນດິນເຂົ້າລະບົບສຳເລັດສົມບູນ, ສາມາດຊຳລະຜ່ານລະບົບທະນາຄານທີ່ເຂົ້າຮ່ວມໂຄງການໄດ້ໃນຂັ້ນຕອນຕໍ່ໄປ. ຖ້າຂໍ້ມູນບໍ່ຄົບຖ້ວນ ຫຼື ບໍ່ຖືກຕ້ອງ ແມ່ນຈະຖືກປະຕິເສດ ແລະ ລະບົບຈະສົ່ງຂໍ້ຄວາມຕອບກັບໄປຫາມືຖືຂອງເຈົ້າຂອງຕອນດິນທີ່ລົງທະບຽນ. ໝາຍເຫດ, ເນື່ອງຈາກການລົງທະບຽນຕອນດິນມີຄວາມຈຳເປັນຕ້ອງເປັນຂໍ້ມູນທີ່ຖືກຕ້ອງ, ຍ້ອນທີ່ຕັ້ງ ແລະ ປະເພດຕອນດິນແມ່ນຕິດພັນກັບເຂດປະເມີນລາຄາ, ເຊິ່ງມີຄວາມຈຳເປັນຕ້ອງໄດ້ກວດກາຂໍ້ມູນລະອຽດ ແລະ ການລົງທະບຽນຕອນດິນຈະຖືກຕອບຮັບຊ້າສຸດບໍ່ກາຍ 3 ວັນ ພາຍຫຼັງທີ່ທ່ານໄດ້ລົງທະບຽນ.